ມາເຖິງປັດຈຸບັນນີ້ ການຝຶກຊ້ອມ ການກະກຽມຂອງນັກກິລາ ຖືວ່າພວກເຮົາໄດ້ຝຶກຊ້ອມເປັນປະຈຳ ຕັ້ງແຕ່ເດືອນ 8 ເປັນຕົ້ນມາ. ເຖິງວ່າຈະບໍ່ໄດ້ເປັນຂະບວນຂອງຄືນ ກໍແມ່ນພວກເຮົາໄດ້ພະຍາຍາມຝຶກຊ້ອມໃນແຕ່ລະຄ້າຍ ແຕ່ລະຈຸດ ເຖິງວ່າຈະບໍ່ໄດ້ລວມສູນ. ນັບແຕ່ມື້ນີ້ ວັນທີ 1 ເດືອນ 2 ເປັນຕົ້ນໄປ ຖືວ່າພວກເຮົາໄດ້ເອົານັກກິລາ ລວມທັງໝົດ ທັງຄູຝຶກ ທັງນັກກິລາ ແຕ່ລະປະເພດ ແມ່ນບໍ່ຫຼຸດ 10 ຄົນ ຄູຝຶກແມ່ນສາມ ແຕ່ລະປະເພດ ຖືວ່ານັບແຕ່ມື້ນີ້ເປັນຕົ້ນໄປ ຖືວ່າເຮົາຕ້ອງຢູ່ທີ່ພະເຍົານີ້ ເພື່ອຝຶກຊ້ອມໃນການແຂ່ງຂັນຊຽງຂອງເກມໃນຄັ້ງນີ້ ການເຂົ້າມາໄວ້ ແຕ່ລະປະເພດກິລາ ຈະບໍ່ໃຫ້ຫຼຸດສອງປະເພດ ແຕ່ລະປະເພດກິລາ ແຕ່ວ່າພວກເຮົາໃນປັດຈຸບັນນີ້ ເຖິງວ່າຄວາມຫຍຸ້ງຍາກໃນການຝຶກຊ້ອມ ໃນການຕິດຕາມ ກໍໄດ້ຝຶກຊ້ອມຢ່າງທຸກຊະນິດ ທາງການກິນ ຫຼືວ່າທາງອຸປະກອນ ກໍໄດ້ກ່ອນ ປັດຈຸບັນນີ້ ແຕ່ກໍເຮັດໃຫ້ໃຊ້ກ່ອນທີ່ຜ່ານມາໃນການກິນ ການຝຶກຊ້ອມ ໃຊ້ເພື່ອເຮັດໃຫ້ນັກກິລາມີຄວາມແຂງແກ່ນ ເພື່ອຍາດໄດ້ແບບ ຊ້ອມຢູ່ນີ້ແມ່ນເຮົາໄດ້ເລືອກຂຶ້ນເອົານັກກິລາທີ່ເປັນບັນດາສະໂມສອນ ຊ້ອມກັນຢູ່ນີ້ສາມຄືນ ຄືວັນທີ 6, 7, ວັນທີ 8 ເດືອນ 2 ນີ້ເປັນປະທານໂທດ. ນອກຈາກນັ້ນເຮົາຍັງໄດ້ມາເຮັດມວຍລອບ ນັບຕັ້ງແຕ່ວັນທີ 7 ເປັນຕົ້ນໄປ ການແຂ່ງຂັນ ການທົດສອບ ຖືວ່າເຮົາໄດ້ເຮັດທຸກໆວັນເສົາ ເວທີແຫ່ງນີ້ ສະເພາະສະຫະພັນເຮົາເອງເນາະ ເຮົາຮັບຜິດຊອບສີ່ລາຍການ ເຮົາໄດ້ອັດສີດນັກກິລາບໍ່ ຜູ້ທີ່ຈະໄດ້ຫຼຽນ ມີຜົນງານຢູ່ໃນຊຽງຂວາງ ຫຼືວ່າລາຍການອື່ນ? ດຽວນີ້ເນາະ ນັກກິລາທີ່ຢູ່ສະເພາະຊຽງຂວາງນີ້ ເຮົາກໍໄດ້ອົບຮົມ ໄດ້ເວົ້າ ໄດ້ວ່າກ່ຽວກັບການອັດສີດ ເພາະວ່າທາງນະຄອນຫຼວງໄປແລ້ວ ຫຼຽນຄຳກໍແມ່ນ 6 ລ້ານ ນອກຈາກນັ້ນແລ້ວແມ່ນ